ສະບາຍດີທຸກຄົນເນາະ, ຕໍ່ຈາກ EP ກ່ອນເນາະ ຍັງບໍ່ທັນຈົບເດີ. ເຮົາຍ່າງເລາະເບິ່ງເນາະ, ຍ່າງເບິ່ງເຂົາພາຍເຮືອເດ້. ເຂົາມາພາຍເຮືອນະ ພວກໝູ່ຄູ່ ພໍ່ແມ່ລູກເນາະ ກໍມາແອບພາຍເຮືອ. ເຮົາກໍຍ່າງເລາະເບິ່ງແຫຼະເນາະ. ອັນນີ້ເຮົາມານຳກັນສີ່ຄົນນະ ມາຖາມເບິ່ງລາຄາເຮືອອີ່ຫຍັງຕ່າງໆ. ນີ້ກໍ 200 ໂຕນີ້ນະ 200 ຢວນ ຖືວ່າແພງ ແພງ. ສຳລັບຄ່າເງິນກີບເຮົາແມ່ນແພງເນາະ, ແຕ່ສຳລັບເງິນຢວນນີ້ຖືວ່າທຳມະດາ ເພາະວ່າຄ່າຄອງຊີບເຂົາສູງ. ຍ່າງເລາະເບິ່ງເຂົາເປີດນ້ຳ ເຂົາເປີດນ້ຳພຸເນາະ ເປີດນ້ຳພຸແລ້ວ. ແລ້ວກໍບາງຄົນກໍຂີ່ເຮືອລ່ອງ ຂີ່ເຮືອ ຂີ່ເປັດ ກໍວ່າກັນ. ຊົມພວກ ຟັງພວກອີ່ຫຍັງຕ່າງໆນັ້ນແຫຼະເນາະ. ມາເບິ່ງເດັກນ້ອຍເຂົາກໍເຕັ້ນເນາະ ເຕັ້ນຍ່ອງ ເຂົາມີເດັ່ງດຶງ. ເດັ່ງດຶງບ້ານເຂົານີ້ຕ່າງກັບເດັ່ງດຶງບ້ານເຮົານະ. ເດັ່ງດຶງບ້ານເຂົາເປັນເຮືອນບັກໃຫຍ່ ຄົນຂຶ້ນນີ້ປະມານ 10 20 ຄົນກໍບໍ່ເຕັມ ພີ່ນ້ອງເບິ່ງຕິເນາະ. ມັນຈະມີລົດ ມີອີ່ຫຍັງຕ່າງໆ ພໍ່ແມ່ເຂົາກໍໄດ້ນັ່ງຖ້າເບິ່ງລູກນຳ. ນີ້ແຫຼະເດັ່ງດຶງບ້ານເຂົາຕ່າງ. ແລ້ວກໍຈັ່ງວ່າບ່ອນຫັ້ນກໍມີບ່ອນຫຼິ້ນບ່ອນຫຼອດອີ່ຫຍັງຕ່າງໆ ນອກຈາກເດັ່ງດຶງແລ້ວມີຫຼາຍຢ່າງເລີຍ. ອັນນີ້ສວນ ເຂົາເອີ້ນວ່າສວນສະໜຸກເດັກນ້ອຍທີ່ສວນໂອລິມປິກເນາະ. ແລ້ວມາເບິ່ງປານີ້ເນາະ ເບິ່ງເຂົາເກືອປານະ. ຕອນນີ້ມັນມີປາທັບທິມບໍ ເຂົາວ່າ ບໍ່ຮູ້ນະ ປາໄນ ອັນນີ້ເນາະ. ມາເບິ່ງເຂົາເອົາເຄື່ອງ ເອົາຫຍັງພວກແຫຼະ ພວກຂະໜົມເຂົ້າຕົ້ມຫຍັງຕ່າງໆນັ້ນແຫຼະ ມາເກືອປາ. ຫຼາຍເດ້ ປາຫຼາຍອີ່ຫຼີແຖວນີ້ນະ. ແນມເບິ່ງຢູ່ນ້ຳກໍມີທັງປາ ມີທັງເຮືອນີ້ ມາເບິ່ງທັງໂຄກ ຄົນຍ່າງສວນກັນໄປເນາະ ຍ່າງໄປຍ່າງມາ. ກໍຄືເຮົາຮູ້ແລ້ວວ່າປະຊາກອນຈີນນີ້ມັນຫຼາຍເນາະ. ດຽວນີ້ບໍ່ແມ່ນ 1,500 ລ້ານບໍ ຖ້າຈື່ບໍ່ຜິດ. ໂດຍສ່ວນຫຼາຍນີ້ແມ່ນຈະມີຜູ້ຍິງຫຼາຍກວ່າຜູ້ຊາຍເດີ ຕາມທີ່ມາເລາະເບິ່ງ ມາສ່ອງເບິ່ງເນາະ ຜູ້ຍິງຫຼາຍກວ່າຜູ້ຊາຍ. ນີ້ ຜູ້ຊາຍນີ້ຈະໜ້ອຍນະ ຈະໜ້ອຍ ແບບວ່າຜູ້ຍິງນີ້ເຂົາກໍຍ່າງເປັນໝູ່ເປັນໝູ່ນີ້. ໂອ້ຍ ຜູ້ຊາຍຢູ່ພີ້ນີ້ຖືວ່າເປັນອັນນ່າ ເປັນໜຶ່ງວ່າຊັ້ນຊະ ແບບມີສິດເລືອກຫັ້ນນະ. ຍ້ອນວ່າຜູ້ຍິງມັນຫຼາຍເນາະ ແຕ່ວ່າຜູ້ຍິງເຂົາກໍມີມາດຕະຖານສູງທີ່ເຂົາຈະເອົາຜູ້ຊາຍ ທີ່ເຂົາຈະສ້າງຄອບຄົວຫັ້ນນະ. ລໍຖ້ານະເນາະ ເຮົາຍ່າງລໍຖ້າ ລໍຖ້າຫຍັງ ລໍຖ້າ ຖ້າມັນຄ່ຳເນາະ ຖ້າມັນຄ່ຳ ເພື່ອໃຫ້ຮອດເວລາ 6 ໂມງ ເຂົາຈຶ່ງຊິເປີດນ້ຳພຸ ເປີດນ້ຳພຸ 6 ໂມງ. ແລະ ຫຼັງຈາກນັ້ນມັນຈະມີໄຟແສງສີເນາະ ມາຈາກນ້ຳຫັ້ນແຫຼະ ກໍຄ້າຍໆກັບຢູ່ປະຕູໄຊ ແຕ່ວ່າຢູ່ນີ້ມັນສູງກວ່າປະຕູໄຊປະມານ 30-40 ແມັດຕິເບາະ ຖ້າຫາກວ່າແທກແທ້ໆ ປະມານນີ້ແຫຼະ 40 ຫຼື 50 ແມັດນີ້ແຫຼະ ສູງອີ່ຫຼີໃດ໋. ມັນພົ່ນຂຶ້ນ ໂອ້ຍ ສູງໆໆ ນ້ຳພຸຢູ່ພີ້. ຫຼັງຈາກນັ້ນເຮົາກໍມາເລາະເບິ່ງເນາະ ຢູ່ເທິງນີ້ນະ ເຂົາຈະມາອາບແດດໄດ໋ ບາງຄົນກໍຖືພວກຜ້າຫົ່ມ ອີ່ຫຍັງເກາະ ອັນເຄື່ອງນອນຫັ້ນນະ ບໍ່ແມ່ນຜ້າຫົ່ມດອກ ສົບນອນເນາະ. ແລ້ວກໍມານອນອັນນີ້ ເອົາຜ້າ ອີ່ຫຍັງເກາະ ເອົາຄັນຮົ່ມຫັ້ນມາກາງແດດກາງອີ່ຫຍັງ ແລ້ວກໍນອນຕາກອາກາດ ລໍຖ້າເຂົາເປີດນ້ຳພຸນະ ເພາະວ່າຊ່ວງນີ້ມັນເປັນລະດູໜາວແລ້ວເດ້. ກໍເປັນຕາມ່ວນນຳເຂົາຢູ່ເດ້ພີ່ນ້ອງ ແຕ່ວ່າເປັນເວລາພັກ ເອີ້ນວ່າເປັນວັນພັກເນາະ ເຂົາພັກ ເຂົາພັກຍາວໄດ໋ຈີນ ເປັນນັບຕັ້ງແຕ່ທີ 1 ຮອດທີ 8 ພຸ້ນໄດ໋. ວັນທີ 9 ຈຶ່ງເຂົ້າວຽກ ບໍ່ຄືບ້ານເຮົາເນາະ ບ້ານເຮົາພັກວັນສາດນີ້ກະໜຶ່ງມື້ເນາະ ເຂົາວັນສາດ ບັດເຈັດມື້ແປດມື້ພຸ້ນ. ຍັງບໍ່ໝົດພີ່ນ້ອງ ມີແຕ່ຕິດຕາມໄປນຳກັນເດີ. ຂອບໃຈພີ່ນ້ອງທີ່ຮັບຊົມ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງ.